ມີແຕ່ອັນນັ້ນ ລຸງຍົວນີ້ເວົ້າໄດ້ ເພາະວ່າລາວເປັນເລືອດນາງແດງນີ້ ມີແຕ່ລາວຜູ້ດຽວຫັ້ນແຫຼະ ກັບແມ່ລາວ. ຜູ້ໃດເປັນອັນນ່າດອງ ມັນເວົ້າມັນບໍ່ຄື ມັນບໍ່ຖືກຕ້ອງ. ໂອເຄ ຂອບໃຈຫຼາຍເດີ. ບໍ່ຢາກຜິດນຳຜູ້ໃດດອກຂ້ອຍນີ້ ແລະຂ້ອຍກໍບໍ່ຢາກເສຍເງິນແບບທຸ່ມເທນະ. ສອງແນວນີ້ແຫຼະ. ໂອເຄ ສະບາຍດີ. ເຈົ້າມັກເມຍເຈົ້ານັ້ນ ຄັນວ່າເຈົ້າມັກເຮົາຈິງນັ້ນ ເຈົ້າຕ້ອງໃຫ້ເຮົາຫຼາຍກວ່ານີ້ ເຈົ້າຕ້ອງໃຫ້ເຮົາ 1,000. ອັນນີ້ນະ ເຮົານະບໍ່ແມ່ນເມຍເຈົ້າ ເຮົານະຄືວ່າເປັນຜູ້ສາວກັນນີ້ແລ້ວ. ໂອ້ຍເນາະ ເຂົາວ່າມັກກັນອີ່ຫຼີ ອັນນີ້ເຂົາວ່າໃຫ້ 1,000 ເຂົາໃຫ້ເມຍເຂົາ. ອັນນີ້ຕ້ອງໃຫ້ກະສ່ຳວ່າເດັກນ້ອຍຊື້ຂະໜົມກິນ ມັນບໍ່ແມ່ນວ່າເມຍກັນຜົວກັນດອກອັນນີ້. ຊ່ອຍເຫຼືອບໍ່ໄດ້ ມີແຕ່ອັນນ່າ ປ່ອຍມັນໄປຕາມເວນຕາມກຳຫັ້ນແຫຼະ. ເຮົາຊິອັນນ່າເຂົ້າໄປຊ່ອຍມັນກະ ເຮົາກະລົ້ມຄືກັນນະ. ຂ້ອຍກະລົ້ມຫຼາຍແລ້ວ ຊ່ອຍຍາກນະ. ແລ້ວຂ້ອຍຈະເບິ່ງຫຼັກຖານແມ່ນບໍ່? ໃຫ້ເຈົ້າເຊື່ອຂ້ອຍ ຂ້ອຍມີຫຼັກຖານນະ. ກະຂ້ອຍບໍ່ຢາກຖຽງເຂົາເຈົ້າ ຄັນນ່າເມຍເພິ່ນນະເວົ້ານຳຂ້ອຍ ອັນນ່າ ເມຍລຸງຍົວນີ້ເວົ້ານຳຂ້ອຍ ບໍ່ມີສິດເວົ້ານຳຂ້ອຍ ລາວຈະເປັນຄົນນອກ ເໝືອນເລືອດ ເໝືອນອັນນ່າ ພີ່ນ້ອງຫັ້ນນະ. ກະປ່ອຍໄປແຫຼະ ເຮັດຈັ່ງໃດ ມັນແບບ ມັນຊ່ອຍບໍ່ໄດ້ເດ້. ເອົາໄປມາຂ້ອຍຊິເປັນທຸກຂ້ອຍເອງອີກນະ. ຂ້ອຍກະເມື່ອຍແຫຼະ ກະດຽວນີ້ຢູ່ຊື່ໆດີທີ່ສຸດນະ ພັກຈິດພັກໃຈກ່ອນ. ແລ້ວຈັ່ງ ແມ່ນໆ ກັບມັນຫຼາຍພິລຶກນະ ຂ້ອຍຊ່ອຍມັນ ຂ້ອຍກະໃສ່ກຳມັນ ຂ້ອຍກະໜັກເຕີບນະ ກຳມັນນະ ມັນຕິດເຂົາເຈົ້າແລ້ວນະ ຕິດແບບອອກຍາກທີ່ສຸດເລີຍ. ມີແຕ່ບໍ່ອັນນ່າ ຝາກເງິນໃຫ້ມັນ ບໍ່ສົນເລີຍ ບໍ່ຝາກ ມີແຕ່ໂຮມເງິນໂຮມຄຳນະ ແພງໂຕເອງນະ ມີຄວາມສຸກຫຼາຍກວ່າ. ຮັກສາເງິນ ຮັກສາຄຳ ຮັກສາໂຕເອງ ມັນຊິມີຄວາມສຸກຫຼາຍກວ່າອີກຫັ້ນນະ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ FC ໝູ່ເພື່ອນ ເບິດສູ່ຄູ່ສູ່ຄົນເດີເນາະ. ສະບາຍດີ ບໍ່ວ່າຊິເປັນເອື້ອຍອ້າຍ ພໍ່ແມ່ ປູ່ຍ່າ ເບິດສູ່ຄູ່ສູ່ຄົນທີ່ຕິດຕາມຕຸສິດເນາະ. ພົບພໍ້ກັນກັບຕຸສິດປັນສຸກອີກແລ້ວມື້ນີ້ພີ່ນ້ອງເອີຍ. ພົບພໍ້ກັນວັນທີ 12 ເດືອນ 12 ປີ 2025 ກໍຖືວ່າຕຸສິດກະເຖົ້າຂຶ້ນອີກປີໜຶ່ງເນາະ ພີ່ນ້ອງ ເຖົ້າຂຶ້ນອີກປີໜຶ່ງ. ຕອນນີ້ກໍເປັນເວລາ 14 ໂມງ 58 ນາທີ ທຸກຄົນເອີຍເນາະ ຫຼືວ່າປະມານ 2 ໂມງເນາະ 3 ໂມງຍັງ 3 ໂມງແລງຫັ້ນແຫຼະ ທຸກຄົນເອີຍ. ພົບພໍ້ກັນ ມື້ນີ້ກໍວັນເກີດນ້ອງມະນາວ ກໍມາອວຍພອນໃຫ້ແຕ່ເຊົ້າ ມື້ເຊົ້ານີ້ເພິ່ນມາສີເຂົ້າເດ້ ກໍເວົ້າຫຍອກເພິ່ນ ບໍ່ມີແລ້ວຂອງຂວັນວັນເກີດ ເພິ່ນວ່າ ມີແຕ່ຄຳອວຍພອນນີ້ແຫຼະ ເພິ່ນວ່າເນາະ. ກໍດີໃຈພີ່ນ້ອງເອີຍເນາະ ດີໃຈເບິດເນາະ ອວຍພອນໃຫ້ກໍດີໃຈເນາະ ກໍຂໍໃຫ້ຄຳອວຍພອນຂອງທຸກຄົນທຸກທ່ານເປັນຈິງເດີເນາະ. ຢາກລ່ຳຢາກລວຍ ຢາກມີເງິນມີຄຳຫຼາຍໆຢູ່ ຢາກໄປຫາຊ່ວຍເຫຼືອຄົນຜູ້ທີ່ດ້ອຍໂອກາດ ຜູ້ທີ່ບໍ່ໄດ້ຮັບໂອກາດ ແຕ່ວ່າຕ້ອງເປັນຄົນດີເນາະ ຕ້ອງເປັນຄົນດີ ເພາະວ່າສິ່ງທີ່ເຮົາໃຫ້ໄປນະ ມັນຈຶ່ງເກີດປະໂຫຍດ ແມ່ນບໍ່ທຸກຄົນເນາະ? ຢາກລ່ຳລວຍ ຢາກມີທຶນ ຢາກມີເງິນມີຄຳ ພີ່ນ້ອງເອີຍເນາະ ຢາກມີທຶນຫຼາຍໆ ຊື້ເຂົ້າ ຄ້າເຂົ້າ ຄ້າຂາຍທຸລະກິດເນາະ ເຮັດທຸລະກິດໃຫ້ໃຫຍ່ໂຕ ເພາະວ່າກໍຢາກແບບວ່າຊ່ວຍເຫຼືອຄົນດ້ອຍໂອກາດ ແບບວ່າມີເວລາເຮົາກໍໄປແຈກເຂົ້າ ໄປແຈກຫຍັງ ເອົາຂອງຕົວເອງເດ້ເນາະ. ຄວາມຝັນ ຄວາມຝັນພີ່ນ້ອງເນາະ. ກະຂໍອະນຸຍາດອີກເທື່ອໜຶ່ງເນາະ ຂໍຂອບໃຈກ່ອນເດີ ບາດນີ້ຂອບໃຈ ບໍ່ວ່າຊິເປັນເອື້ອຍ ເປັນອ້າຍ ຢູ່ທາງຝັ່ງໄທ ແລ້ວກໍຢູ່ທາງອາເມລິກາ ບໍ່ວ່າຊິເປັນແມ່ຮັກ ພໍ່ຮັກ ແລ້ວກໍປູ່ກັບຍ່າເນາະ ທີ່ອວຍພອນວັນເກີດ ເພິ່ນກໍສົ່ງຂອງຂວັນວັນເກີດໃຫ້ເນາະ. ບາງທ່ານກໍເພິ່ນບໍ່ໄດ້ຝາກຂອງຂວັນວັນເກີດໃຫ້ ກໍເພິ່ນກໍໃຫ້ເປັນເງິນ ກໍຂອບໃຈຫຼາຍໆເດີເນາະ. ທາງລູກຫຼານກໍຊິເອົາເງິນເອົາຄຳທີ່ພໍ່ທີ່ແມ່ມອບໃຫ້ ໃຊ້ໃຫ້ມັນເກີດປະໂຫຍດເດີ ໃຫ້ມັນເປັນປະໂຫຍດ. ກໍຂໍໃຫ້ທຸກຄົນທີ່ຢູ່ຄຽງຂ້າງຕຸສິດ ກະບຸນກຸສົນທີ່ໄດ້ເຮັດໄດ້ສ້າງ ກໍຂໍໃຫ້ທຸກຄົນໄດ້ນຳກັນເດີ ທີ່ຊ່ອຍເຫຼືອຄົນຍາກຄົນຈົນ ກໍຂໍໃຫ້ລ່ຳລວຍກວ່າເກົ່າ ສຸຂະພາບແຂງແຮງເດີ ສາທຸເນາະ. ໄດ້ເສື້ອຈາກສະເປນກໍໄດ້ໂຕໜຶ່ງ ພີ່ນ້ອງເອີຍເນາະ ເສື້ອ ໂອ້ ເສື້ອຢູ່ຕ່າງປະເທດໄດ້ນະເນາະ ຂອງພັນເດ້. ເສື້ອນີ້ທີມແມນຢູ ອັນນີ້ທີມມັກເດ້ທຸກຄົນ ແຕ່ວ່າຊ່ວງນີ້ທີມຢາກບໍ່ໄດ້ແຊ້ມເຫິງແຫຼະເນາະ ທຸກຄົນເອີຍເນາະ. ເອົ້າ ກະຂອບໃຈໄປແລ້ວເນາະທຸກຄົນ ຕຸສິດກໍຂອບໃຈໄປແລ້ວ ແລະ ບັດນີ້ເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ເຈັບຫົວນຳເລື່ອງນ້ອງແດງເນາະ. ແຕ່ວ່າຕຸສິດກະເປັນກາງ ຂໍເປັນກາງ ຟັງເບິດສອງຝ່າຍ ແລະ ໃຫ້ FC ຕັດສິນເອົາເນາະ. ຟັງເບິດສອງຝ່າຍ ບໍ່ວ່າຊິເປັນ ຄືທຸກຄົນນັ້ນແຫຼະ ເຫັນນັ້ນແຫຼະ ເອົາ ນ້ອງແດງ ລາວກໍເວົ້າໃນມຸມມອງຂອງລາວ ໃນສິ່ງທີ່ລາວອະທິບາຍ ສ່ວນຜົວ ລາວກໍເວົ້າໃນມຸມມອງຂອງລາວ ບ່າວຍາກໍເນາະ ແລະ ຢ້ຳອີກເທື່ອໜຶ່ງວ່າ ຕຸສິດນີ້ບໍ່ໄດ້ວ່າໃຜຜິດໃຜຖືກ ແຕ່ໃຫ້ຟັງຄວາມທັງສອງຂ້າງ ແລ້ວກໍຟັງຊຸມເພິ່ນອະທິບາຍວ່າແຕ່ລະຄົນນະເປັນແນວໃດເນາະ. ຕອນນີ້ພີ່ນ້ອງ ຫຼັງຈາກທີ່ອາວກັບອາເຄື່ອນໄຫວເນາະ ມື້ທີ່ຕຸສິດໂທຫາ ແລ້ວກໍບ່າວວຽງກໍໄປຫາຮອດເຮືອນ ແລ້ວກໍຫຼັງຈາກນັ້ນ ມື້ວານນີ້ກໍຜົວນ້ອງແດງກໍເຄື່ອນໄຫວເຊັ່ນກັນເນາະ ຖືວ່າບໍ່ຍອມ ຖືວ່າລາວກໍຢາກອະທິບາຍໃນມຸມຂອງລາວບາດນີ້ ເພາະວ່າອາວອາອະທິບາຍແລ້ວເດ້. ບາດນີ້ທາງຜົວລາວອະທິບາຍ ແລ້ວກໍລາວກໍສົ່ງມາເພີ່ມເຕີມອີກມື້ເຊົ້ານີ້ເນາະ ລາວກໍອະນຸຍາດວ່າຊະໃຫ້ FC ຮັບຮູ້ ເອົາຄລິບລົງ ເພື່ອວ່າ ອັນນີ້ໃນມຸມມອງຂອງລາວເດີພີ່ນ້ອງເດີເນາະ. ດຽວຕຸສິດຊິເປີດໃຫ້ຟັງນຳກັນເນາະ. ຄືຕຸສິດຢ້ຳຫັ້ນແຫຼະ ຕຸສິດບໍ່ໄດ້ພ້ອມໃຜ ມີແຕ່ຂໍເປັນກາງ ຂໍຟັງ ໃນຄວາມຄິດຕຸສິດນີ້ ຢາກໃຫ້ເພິ່ນລົມກັນ ໃຫ້ເຂົ້າໃຈກັນເນາະ. ເພາະວ່າຄົນທີ່ຄວນຊິລົມກັນກໍຄືຜົວກັບເມຍເນາະ ຄົນທີ່ຕ້ອງຢູ່ນຳກັນໄດ້ ນອນນຳກັນເດ້ ເວົ້າຕົງໆຊະເນາະ ຕ້ອງຜົວກັບເມຍເດີເນາະ. ແຕ່ຄືວ່າແຫຼະ ນ້ອງແດງພັດ ນ້ອງແດງລາວພັດ ຈັກຊິວ່າຈັ່ງໃດເນາະ ນ້ອງແດງລາວພັດຢູ່ກັບອາວກັບອາ ລາວກໍຟັງຄວາມອາວຄວາມອາແຫຼະເນາະ ພີ່ນ້ອງເອີຍເນາະ. ດຽວຕຸສິດຊິເອົາໂທລະສັບເປີດສຽງຂອງບ່າວຍາໃຫ້ຟັງ ໃຫ້ຈັກອະທິບາຍໃນຄຳເວົ້າຂອງບ່າວຍາເດີພີ່ນ້ອງເດີເນາະ. ມາ ທຸກຄົນພ້ອມແລ້ວ ມາຟັງສຽງນຳກັນເນາະ. ມີກໍບໍ່ຢາກຜິດກັນນີ້ແຫຼະ ມີຢູ່ນິດໜຶ່ງ ຢາກຖືກັນນີ້ແຫຼະ ຫາກເປັນຫ່ວງກັບຄຳຂ້ອຍແຫຼະ ເຂົາເອົາໃຫ້ບັກຫຼາຍ ບໍ່ໃຫ້ເທົ່າໃດກໍບໍ່ພໍ ກັບອັນນ່າ ເມຍລຸງໂຢນີ້ ປ້າຕອງນີ້ ລາວແບບບໍ່ມີຄວາມແບບກ່ຽວກັບ ບອກເພື່ອນນາງແດງ ລາວວ່າລາວເປັນດອງດາລານະ. ອັນຜູ້ຊິເວົ້ານຳຂ້ອຍນີ້ ເວົ້າໃສ່ຂ້ອຍ ຄືເວົ້າແນະນຳຂ້ອຍແມ່ນລຸງໂຢ ກ່ຽວກັບນາງແດງ ເພາະວ່າລາວເປັນເລືອດ ປ້າຕອງນີ້ແບບບໍ່ ມັນບໍ່ແມ່ນແບບວ່າຊິມາວົນມາກ່ຽວກັບຂອງກັບ ບໍ່ກ່ຽວກັບນາງແດງຫັ້ນນະ ມັນເປັນດອງ ເປັນດອງກັນດາລານະ ບໍ່ກ່ຽວ. ກະຫຼ ຫຼາຍແນວແຫຼະ ຂ້ອຍກະເຈັບຫົວກັບເງິນ ປາກອັນນີ້ກໍພໍນະ. ນາງແດງກະ ລາວບໍ່ໄດ້ເວົ້າຢູ່ ຫາກລາວພານາງແດງເວົ້າ ຂ້ອຍຮູ້ຫັ້ນນະ. ຄຳວ່າຝາກພໍດີພໍງາມໃຫ້ເຂົາເຈົ້ານີ້ ແບບເດືອນລະ 200 ບໍ່ 300 ບໍ່ຫັ້ນນະ ອັນນີ້ມັນພິລຶກຫຼາຍຫັ້ນນະ. ຂ້ອຍກໍເມື່ອຍຫັ້ນນະ ກ່ຽວກັບເງິນມັນຜິດກັນໂຕນີ້ແຫຼະ. ມີໂຕດຽວນີ້ນະ ຄັນຊິເວົ້າແທ້ໆນະ. ແຕ່ກີ້ເພິ່ນໃຫ້ຂ້ອຍອອກຢູທູບ ບັດນີ້ຂ້ອຍອອກພັດມາຮ້າຍຂ້ອຍນະ. ນາງແດງກໍບໍ່ໃຫ້ອອກ ເອົ້າ ຄືວ່າໃຫ້ອອກຢູທູບ ຂ້ອຍກໍບໍ່ຢາກອອກດອກນະ. ຫາກມັນເປັນແຮງຫຼາຍກັບເງິນນີ້ນະ ກ່ຽວກັບເງິນນີ້ແຫຼະ ຈັ່ງຊັ້ນແຫຼະ. ກໍຢາກໃຫ້ເພິ່ນມາ ແຕ່ກີ້ໄດ້ຍິນເຈົ້າເວົ້າຫັ້ນນະ ອັນນີ້ໃນຢູທູບມາ ຄຳນາງແດງມີຜົວ ມີລູກ ມີຫັ້ນນະ ໃຫ້ມັນໄປຢູ່ມັນສ່ວນໂຕມັນຫັ້ນນະ. ຂ້ອຍໄດ້ຍິນຢູ່ເຈົ້າເວົ້າໃນຄລິບນະ ຈັກໂຕໃດລະບໍ່ຮູ້ ມີຄົນເວົ້າຢູ່. ບັດມີແທ້ຄືໄປ ຄືມັນໄປນຳບໍ່ ຄືໄປບໍ່ໄດ້ ຄືເຮັດບໍ່ໄດ້ບັດນີ້ນະ. ຊຸມເຈົ້າອັນນ່າ ເວົ້ານຳພໍ່ບ້ານຢູ່ແຕ່ກີ້ໃນຢູທູບ ຄືວ່າອະນາຄົດມັນມີຜົວມີລູກ ມັນຕ້ອງອັນນ່າ ໄປຢູ່ນຳຜົວກັບລູກມັນຫັ້ນນະ ມັນກໍໄປນຳບໍ່ໄດ້ຫັ້ນນະ ໄປໃສກໍບໍ່ໄດ້. ຂ້ອຍຍັງງົງຢູ່ໂຕນີ້ນະ. ກ່ຽວກັບນານີ້ກະ ຂ້ອຍກະບໍ່ຢາກໃຫ້ຂາຍ ອັນນາງແດງກໍປຶກ ຂ້ອຍກໍເວົ້ານຳເພິ່ນຢູ່ບໍ່ໃຫ້ຂາຍ ເພິ່ນກະຖຽງຂ້ອຍ ວ່ານາເພິ່ນ ເພິ່ນຢາກຂາຍ ຫາກຂ້ອຍບໍ່ພ້ອມ. ຂ້ອຍບໍ່ໄດ້ຮ້າຍ ບໍ່ຢາກເວົ້າໃສ່ຜູ້ໃດ ບໍ່ຢາກມີເລື່ອງພິສັງຫັ້ນນະ. ຂ້ອຍວ່າເວລາເງິນຂ້ອຍໃຫ້ ຂ້ອຍໃຫ້ມັນພໍດີພໍງາມ ບໍ່ໃຫ້ເກີນ ບໍ່ໃຫ້ຫຍັງຫັ້ນນະ. ບໍ່ໃຫ້ເວົ້າໄປສັງອີກ ວ່າຂ້ອຍຈັ່ງຊັ້ນຈັ່ງຊີ້ ຂ້ອຍບໍ່ໃຫ້ເຂົາເຈົ້າເວົ້າ. ປຸກເຮືອນຫັ້ນນະ ຍົກເຮືອນ ຂ້ອຍບໍ່ໃຫ້ເວົ້າຫັ້ນນະ ໂຕນະ. ບໍ່ໃຫ້ເວົ້າຫັ້ນນະ ໃຫ້ມັນຖືກຕ້ອງ ຊັ້ນແຫຼະ. ຫາກຄັນຊິບໍ່ໄດ້ ຊິເວົ້າກ່ຽວກັບນາງແດງແມ່ນລຸງຍົວຜູ້ດຽວ ເພາະວ່າລາວເປັນເລືອດ ສາຍເລືອດ ປາຕອງ ເປັນດອງກັບນາງແດງຫັ້ນລະ. ລາວເປັນແບບບໍ່ແມ່ນຍາດພີ່ນ້ອງ ບໍ່ໄດ້ແມ່ນນະ. ຄັນເວົ້າເລື່ອງນາງແດງກັບຂ້ອຍ ມັນບໍ່ຈະຄືປານໃດຫັ້ນນະ. ກໍບໍ່ຢາກມີເລື່ອງມີລາວນີ້ແຫຼະ ບໍ່ຢາກມີຫຍັງນີ້ແຫຼະ. ຂ້ອຍກໍຢາກໂຄມເງິນໄດ້ແລ້ວເວີຍ ເພື່ອອະນາຄົດຂ້ອຍ ໃຫ້ເລີ່ມກໍເບິດກໍເປັນໄດ້ເວີຍ ເມື່ອຍໄດ້ເວີຍ. ໃຫ້ບັກຫຼາຍໆນີ້ກໍເບິ່ງຕິ ເຈ້ເປັນຜູ້ສົ່ງໃຫ້ເຈົ້ານະ. ມັນຈະວ່າເຈົ້າເອງຍັງເວົ້າຫຼາຍເຕີບຫາ ເລື່ອງເອົາໃຫ້ໄປໃສບໍ່ຮູ້ ຫຼືບໍ່ບອກບໍ່ຫຍັງເລີຍຫັ້ນນະ. ມັນແຕ່ຂ້ອຍ ຄົນອື່ນກໍຄືກັນຫັ້ນແຫຼະ. ນະ ຂ້ອຍບໍ່ຢາກມີເລື່ອງນຳລາວ ບໍ່ຢາກເວົ້າຫຍັງໃຫ້ລາວນະ ຂ້ອຍເວົ້າຕົວຈິງ. ກັບນາງແດງ ຂ້ອຍບໍ່ຢາກໃຫ້ລາວເອີ້ນອັນນ່າ ເຂົາເຈົ້າພໍ່ເຖົ້າແມ່ເຖົ້າມັນບໍ່ຖືກ ເອີ້ນອາອາວນີ້ຖືກ ມັນຈັ່ງຖືກຕ້ອງ. ສຳລັບຂ້ອຍນີ້ເອີ້ນປ້າກັບລຸງ ມັນຈັ່ງຖືກຕ້ອງ. ມັນຈັ່ງມີມາລະຍາດ ຮູ້ຈັກຕ່ຳຮູ້ຈັກສູງ. ບໍ່ໄດ້ອອກແຮງ ບໍ່ໄດ້ເວົ້າຫຍັງດອກນະ. ເຮັດການນີ້ເມື່ອຍໄດ້ຫາເງິນ ຜູ້ໄດ້ໄປຮັບສະບາຍນະ. ຢາກຮູ້ ຢາກອັນນ່າ ໃຫ້ພໍດີພໍງາມນີ້ ກໍບໍ່ມີເລື່ອງພິສັງນະ. ມັນກ່ຽວກັບເງິນນຳ ຈັ່ງອັນນ່າ ເລື່ອງຈັ່ງເກີດຂຶ້ນຫັ້ນນະ. ກໍບໍ່ມີຫຍັງຫຼາຍດອກນະ. ລາວວ່າຊິອັນນ່າ ບ່າວວຽງວ່າຊິໄປຫາລາວ ລາວຊິມາຕອບຄວາມຂ້ອຍເວົ້າຫັ້ນນະ. ກະບໍ່ຈັກຊິວ່າ ຢາກເວົ້າຫຍັງກະເວົ້າ ຂ້ອຍກະປະລາວຊະນະໂລດນະ ຖືໃຫ້ລາວຖືກຊະ ຂ້ອຍກະເມື່ອຍແລ້ວນະ. ຈັ່ງຊັ້ນແຫຼະ ກະຢາກໃຫ້ນາງແດງໄປຢູ່ອັນນ່າ ໂນນຍັງນີ້ແຫຼະ ຄັນເປັນໄປໄດ້ນະ. ມີອິດສະຫຼະຢູ່ຜູ້ດຽວ ມີບັງຄັບໃຈ ມີເຮັດຫຍັງກະໄດ້ ມີອິດສະຫຼະ ມີຄອບຄົວ ເພາະລູກລາວສອງຄົນນະ ມີຜູ້ຊາຍ ບັດເຂົາມີຄອບມີຄົວນີ້ ມັນກະແຍກກັນຢູ່ຫາ. ດິນນາງແດງ ດິນເຮືອນ ອັນດິນນາງແດງຢູ່ຫັ້ນກະແຄບໜຶ່ງນະ. ກະມັນແຄບ ວ່າຊິເຮັດຂາຍເຄື່ອງຂາຍຫຍັງ ມັນຂາຍຍາກນະ ມັນອັນນ່າ ຢູ່ຫັ້ນບໍ່ມີຄົນຊື້ ຢາກຢູ່ໃນເມືອງແດ່ຫັ້ນນະ ຄັນເປັນໄປໄດ້. ຂ້ອຍວ່າຂ້ອຍຈ່າຍແລ້ວ ຂ້ອຍບໍ່ຢາກເວົ້າ ບໍ່ຢາກອອກນະ ເຂົາສະເໜີຂ້ອຍອອກ ກະອອກຢູທູບແດ່ ຄັນເວົ້າໂທຫາຜູ້ນັ້ນໂທຫາຜູ້ນີ້ ເຂົາບອກຂ້ອຍນະ ບັດເຂົາອອກ ຂ້ອຍເວົ້າແນວອື່ນອີກວ່າ ຈັ່ງຊັ້ນຈັ່ງຊີ້ອີກ ຂ້ອຍຈັກນະ ວ່າບໍ່ເຮັດອັນໜຶ່ງ ຂ້ອຍກະເຮັດ ເຮັດມາພັດວ່າບໍ່ໃຫ້ເຮັດ ເອົ້າ ບໍ່ຈັກຊິວ່າຈັ່ງໃດແຫຼະ ຂ້ອຍກະມີແຕ່ເບິດເທົ່ານັ້ນແຫຼະ. ກະລາວຊິຕອບມາຄືນກະ ແຕ່ລາວຮັກປາຕອງນີ້ ລາວຕອບບໍ່ໄດ້. ລາວເປັນແບບອັນນ່າ ເໝືອນອັນນ່າ ຍາດພີ່ນ້ອງ ລາວເປັນດອງ ມີແຕ່ອັນນ່າ ລຸງຍົວນີ້ເວົ້າໄດ້ ເພາະວ່າລາວເປັນເລືອດນາງແດງນີ້ ມີແຕ່ລາວຜູ້ດຽວຫັ້ນແຫຼະ ກັບແມ່ລາວ. ຜູ້ໃດເປັນອັນນ່າ ດອງ ມັນເວົ້າມັນບໍ່ຄື ມັນບໍ່ຖືກຕ້ອງ. ໂອເຄ ຂອບໃຈຫຼາຍເດີ. ບໍ່ຢາກຜິດນຳຜູ້ໃດດອກຂ້ອຍນີ້ ແລ້ວກໍບໍ່ຢາກເສຍເງິນແບບທຸ່ມເທນະ. ສອງແນວນີ້ແຫຼະ. ໂອເຄ ສະບາຍດີ. ເຈົ້າມັກເມຍເຈົ້ານັ້ນ ຄັນວ່າເຈົ້າມັກເຮົາຈິງນັ້ນ ເຈົ້າຕ້ອງໃຫ້ເຮົາຫຼາຍກວ່ານີ້ ເຈົ້າຕ້ອງໃຫ້ເຮົາ 1,000. ອັນນີ້ນະ ເຮົານະບໍ່ແມ່ນເມຍເຈົ້າ ເຮົານະຄືວ່າເປັນຜູ້ສາວກັນນີ້ແລ້ວ. ໂອ້ຍເນາະ ເຂົາວ່າມັກກັນອີ່ຫຼີ ອັນນີ້ເຂົາວ່າໃຫ້ 1,000 ເຂົາໃຫ້ເມຍເຂົາ. ອັນນີ້ຕ້ອງໃຫ້ກະສ່ຳວ່າເດັກນ້ອຍຊື້ຂະໜົມກິນ ມັນບໍ່ແມ່ນວ່າເມຍກັນຜົວກັນດອກອັນນີ້. ໂອ້ ນ້ອງແດງກ້າເວົ້າແນວນີ້ເສີຍເນາະທຸກຄົນເນາະ. ເພິ່ນວ່າທີ່ຜ່ານມານີ້ ບ່າວຍານີ້ເອົາເງິນໃຫ້ໜ້ອຍ ບໍ່ແມ່ນຜົວແມ່ນເມຍ ເພິ່ນວ່າ. ຄັນແມ່ນຜົວແມ່ນເມຍນີ້ຕ້ອງໃຫ້ຫຼາຍ ເພິ່ນວ່າ. ໂອ້ ຟັງອີກ ຍັງຫຼາຍເດ້ທຸກຄົນ ຫຼາຍອີ່ຫຼີ. ລາວສົ່ງສຽງມານະ ລາວກໍຄືຊິອຶດອັດ ລາວກໍຢາກລະບາຍຫັ້ນແຫຼະ. ມີແຕ່ເທົ່ານັ້ນແຫຼະ ອັນນ່າ ຕຸສິດເອີຍ ກໍບໍ່ຫຍັງຫຼາຍດອກ. ຂ້ອຍກໍບໍ່ຢາກຜິດຜູ້ໃດ ແລະຂ້ອຍກໍບໍ່ຢາກ ອັນນ່າ ທຸ່ມເທ ຫັ້ນນະ. ເວົ້າມັນຖືກຕ້ອງ ຊິຮ້າຍກັນ ດ່າກັນ ຜິດກັນນີ້ ຂ້ອຍກໍບໍ່ມັກປານໃດຫັ້ນນະ. ເວົ້າສັ້ນໆຊະ ຂ້ອຍຫຼັກຖານຂ້ອຍມີເບິດ ຂ້ອຍໃຫ້ເຈົ້າເບິ່ງ. ຂ້ອຍເວົ້າມາ ຂ້ອຍຕ້ອງມີຫຼັກຖານນະ ແມ່ນຂ້ອຍເວົ້າມາລ້າໆຫັ້ນນະ. ຫາກປ້າຕ້ອງນີ້ ຂ້ອຍບໍ່ໃຫ້ລາວກ່ຽວນຳ ເພາະວ່າລາວເປັນດອງ ມັນບໍ່ມີສິດຊິເວົ້າໃສ່ຂ້ອຍຈັ່ງຊັ້ນຈັ່ງຊີ້ ລາວເປັນດອງກ່ຽວກັບນາງແດງຫັ້ນນະ. ຕາມອັນນ່າ ປະເພນີລາວເຮົາ ກົດໝາຍ ຄຳວ່າຊະ ມີແຕ່ອັນນ່າ ລຸງຍົວນີ້ມີສິດ ຄືວ່າແມ່ເຖົ້າແມ່ລາວຫາໄດ້. ມັນເປັນແບບເລືອດ. ຂອບໃຈຫຼາຍໆເດີ. ບໍ່ຈັກຊິເວົ້າເລີຍ ອັນນີ້ຂ້ອຍຄິດບໍ່ອອກເລີຍນະ. ແບບຢາກຢູ່ສຳບາຍນະ ຢາກໂຮມເງິນໄດ້ ຢາກມີເງິນ ບໍ່ທຸ່ມເທໃຫ້ຜູ້ໃດ. ໃຫ້ຈັ່ງໃດກໍໃຫ້ຢູ່ ລາວກໍໃສ່ຢູ່ພໍດີພໍງາມ ບໍ່ໃຫ້ເກີນ ບໍ່ໃຫ້ຫຍັງຫັ້ນນະ. ເອົາ ເທົ່ານັ້ນເນາະ ເວົ້າຫຼາຍເມື່ອຍ ລາງເທື່ອຄົນກໍຂີ້ຄ້ານຟັງ. ໂອເຄ ຂອບໃຈ ຄັນມີຫຍັງກໍຊິປຶກສານຳໃໝ່. ເວົ້າຫຼາຍກໍເມື່ອຍ ຢ້ານຄົນຂີ້ຄ້ານຟັງລາວວ່າເດ້. ຍັງຫຼາຍເດ້ທຸກຄົນເອີຍ ລາວສົ່ງມານະ. ໂອ້ ຈັ່ງຊັ້ນບໍ? ໂອເຄ ໂອເຄ ໄວ້ພົບກັນໃໝ່ເນາະ. ອ້າຍກໍອັນນ່າ ເຮົາກໍເລີກການກໍເມື່ອຍ ເມື່ອຍແຮງ ເຮັດອັນ 13 ຊົ່ວໂມງ ໂອ້ ກໍ 13 ຊົ່ວໂມງ ເມື່ອຍ ເມື່ອຍ. ບັດເລື່ອງນັ້ນເວົ້າກັນໃໝ່ ກໍຄ່ອຍວ່າຄ່ອຍຈາກັນຊະດຽວນີ້ ເພາະວ່າບໍ່ຢາກຜິດຜູ້ໃດຫັ້ນນະ ບັດແລ້ວເວົ້າກັນໃໝ່ຊະ ຄ່ອຍວ່າ ຄ່ອຍວ່າກັນ ຄ່ອຍໄປຄ່ອຍມາຫັ້ນແຫຼະ. ຂ້ອຍບໍ່ຢາກຜິດຜູ້ໃດ ບໍ່ຢາກອັນນ່າ ສັດຕູຜູ້ໃດ ບໍ່ຢາກຮ້າຍຜູ້ໃດຫັ້ນນະ. ຄ່ອຍໄປ ເອົາໃຈນອນພັກຜ່ອນຊະ. ຂໍໂທດເດີ ໂທມາໄດ້ເຊົ້າຫຼາຍ ສຽງຫິວນອນນະ. ໂອເຄ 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 ໄປແລ້ວກັນເນາະ ຄ່ອຍວ່າ ຄ່ອຍວ່າກັນ. ໂອເຄ ໂອເຄ ຂອບໃຈຫຼາຍ. ແຕ່ເຊົ້າພຸ້ນໃດ໋ທຸກຄົນເອີຍ ລາວສົ່ງມານະ ແຕ່ເຊົ້າໆ. ເນາະ ຟັງອີກບໍ່ທຸກຄົນ? ອ້າວ ເຈົ້າເຫັນບໍ່ຄລິບອັນນ່າ ບ່າວວຽງຫັ້ນເດ້ ເພິ່ນວ່າບໍ່ຢູ່ ບໍ່ຢູ່ ປຸກຈັ່ງໃດກໍບໍ່ຢູ່. ບໍ່ໄດ້ຍິນ ບໍ່ໄດ້ຍິນບໍ່ ໂຕເພິ່ນເວົ້າໂຕນະ ເວົ້າໃສ່ຂ້ອຍຫານາງແດງນີ້. ແລ້ວຢາກໃຫ້ເຂົາອອກຄລິບ ອອກຄລິບປຶບມາປຶບມາຮ້າຍຂ້ອຍບໍ່ໃຫ້ອອກ ເວົ້າປີ້ນນາງແດງຂ້ອຍນີ້ ໂອ້ຍເວີຍ ຮ້າຍຂ້ອຍຕະປຶດຕະພຶງ. ລາວເວົ້າກັບໜ້າກັບຫຼັງນາງແດງນີ້ນະ ຂ້ອຍ ໂອ້ ຈັກຊິວ່ານຳ. ຕອນນັ້ນຂ້ອຍເວົ້າມາແລ້ວ ຄົນເມື່ອຍເວົ້າ ຄ່ອຍວ່າຄ່ອຍຈາເອົາ ເຮັດກໍເຮັດນະ ບໍ່ວ່າຕິເຮັດແລ້ວ ຂ້ອຍຊິເອົາໄປຂາຍຫາ ເຖິງເຮືອນນຳອີກ ຕ້ອງເຊັນພໍ່ບ້ານຢ່າງດີເດ້. ມີອັນນ່າ ແບບອັນນ່າ ຫຼັກຖານຫັ້ນນະ ສັນຍາຫັ້ນນະ. ຄັນວ່າຊັ້ນກະ ກະໂຮມເງິນໂຮມຄຳ ສ້າງເທື່ອເລັກເທື່ອນ້ອຍ ມີຊື່ກໍເປັນສ່ວນ ຈັ່ງຊັ້ນແຫຼະ. ຂ້ອຍບອກເພິ່ນແລ້ວ ບອກແລ້ວ ບອກແລ້ວ ມີໃຈ ມີໃຫ້ເຈົ້າແຫຼະແນະນຳຂ້ອຍ ແບບມາເວົ້າຕໍ່ອີກ ຕ້ອງເວົ້າຕໍ່ອີກ ຢ້ານເພິ່ນລືມ ເພິ່ນຈຳສັ້ນລືມໄວ ອັນນ່າ ນາງແດງ ຈຳສັ້ນກັບລືມໄວ ເວົ້າໜ້ອຍໜຶ່ງ ເວົ້າໜຶ່ງມື້ໃໝ່ ລືມ ລືມຄວາມ ອັນນ່າ ເຮົາເວົ້າໃສ່ຫັ້ນນະ. ລາວເປັນຈັ່ງຊັ້ນນະ ລືມໜ້າລືມຫຼັງຊະ ຈັ່ງນັ້ນກະຄ້າງປຶບ ແບບຄົນຄ້າງ ແບບສະຕິລາວຫັ້ນນະ ລາວເປັນຄົນຈັ່ງຊັ້ນ ຕ້ອງເວົ້າເລື້ອຍໆ. ຂ້ອຍກະເວົ້າຄືວ່າເຈົ້າເວົ້າແລ້ວ ວ່າໃຫ້ເຮົາວ່າ ລາວກະວ່າຢູ່ຫັ້ນແຫຼະ ລາວກະວ່າ ນີ້ດິນຂ້ອຍ ຂ້ອຍຕ້ອງຂາຍ ຊິບໍ່ກ່ຽວກັບເຈົ້າ ລາວວ່າໃສ່ຂ້ອຍຫັ້ນນະ. ເອົ້າ ຂ້ອຍເປັນຜົວເຈົ້າ ຂ້ອຍກະຄິດເຜື່ອຫັ້ນແຫຼະ ວ່າເຈົ້າເປັນຄົນຈັ່ງຊັ້ນ ເຈົ້າຄິດບໍ່ທ່ຽງ ຂ້ອຍກະບອກເພິ່ນເດ້ ເຂົາຮ້າຍຂ້ອຍ ມີແຕ່ຖືກຮ້າຍ. ສ້າງກະສ້າງແຫຼະ ຄັນວ່າຈັ່ງຊັ້ນຊິບໍ່ ກະບໍ່ຍາກດອກ ສ້າງກະສ້າງ ຫາກເຊັນພໍ່ບ້ານຫ້າມຂາຍ ປຸກເຮືອນແລ້ວໄວ້ຂາຍ ໂອ້ຍ ມັນກະບໍ່ຄັກເດ້ເວີຍ. ຄ່ອຍເປັນຄ່ອຍໄປແຫຼະ ຄັນວ່າຊະ ບໍ່ຍາກ. ໂອ້ ເຂົາເວົ້າແທ້ບໍ່ ມີຫຼັກຖານບໍ່? ເຂົາເວົ້າບໍ່? ກະດີ ຍິນດີ. ບໍ່ແມ່ນດຽວນີ້ດອກ ເຮົາມາຄ້ຳ ຄ່ອຍເຮັດຄ່ອຍໄປແຫຼະ ກະມາເວົ້າແທ້. ເຮັດກະເຮັດນະ ກະຊິແລ້ວຢູ່ດອກນະ. ຂ້ອຍກະບໍ່ຢາກທຸ່ມເທໃຫ້ເຂົາເຈົ້າຫຼາຍນະ ກະເຮົາກິນຢູ່ ອັນນ່າ ເອົາອານາງແດງ ເອົາຫາເກີນກະບໍ່ຄັກປານໃດ. ເລື່ອງຢູ່ມັນແນ່ນອນຢູ່ແລ້ວ ຂ້ອຍເຫັນນະ. ວ່າຈະເຮັດສ້າງກະສ້າງ ຂ້ອຍຍັງຢູ່ພີ້ຢູ່ ຍັງຫາເງິນຫາຄຳຢູ່ ກະບໍ່ແມ່ນດຽວນີ້ດອກ ເວົ້າເພື່ອອະນາຄົດ ເພື່ອອະນາຄົດ ກະວ່າຈັ່ງຊັ້ນ. ແມ່ນ ຊ່ອຍເຫຼືອບໍ່ໄດ້ ມີແຕ່ອັນນ່າ ປ່ອຍໄປຕາມເວນຕາມກຳຫັ້ນແຫຼະ. ເຮົາຊິອັນນ່າເຂົ້າໄປຊ່ອຍມັນກະ ເຮົາກະລົ້ມຄືກັນນະ. ຂ້ອຍກະລົ້ມຫຼາຍແລ້ວ ຊ່ອຍຍາກນະ. ຂ້ອຍຈະເບິ່ງຫຼັກຖານແມ່ນບໍ່ ໃຫ້ເຈົ້າເຊື່ອຂ້ອຍ ຂ້ອຍມີຫຼັກຖານນະ. ກະຂ້ອຍບໍ່ຢາກຖຽງເຂົາເຈົ້າ ຄັນນ່າເມຍເພິ່ນນະເວົ້ານຳຂ້ອຍ ອັນນ່າ ເມຍລຸງຍໍນີ້ເວົ້ານຳຂ້ອຍ ບໍ່ມີສິດເວົ້ານຳຂ້ອຍ ລາວຈະເປັນຄົນນອກ ເໝືອນເລືອດ ເໝືອນອັນນ່າ ພີ່ນ້ອງຫັ້ນນະ. ກະປ່ອຍໄປແຫຼະ ເຮັດຈັ່ງໃດ ມັນແບບ ມັນຊ່ອຍບໍ່ໄດ້ເດ້ ເອົາໄປມາຂ້ອຍຊິເປັນທຸກຂ້ອຍເອງອີກນະ. ຂ້ອຍກະເມື່ອຍແຫຼະ ກະຢູ່ ດຽວນີ້ຢູ່ຊື່ໆດີທີ່ສຸດນະ ພັກຈິດພັກໃຈກ່ອນ. ແລ້ວຈັ່ງ ແມ່ນໆ ກັບມັນຫຼາຍພິລຶກນະ ຂ້ອຍຊ່ອຍມັນ ຂ້ອຍກະໃສ່ກຳມັນ ຂ້ອຍກະໜັກເຕີບນະ. ກຳມັນນະ ມັນຕິດເຂົາເຈົ້າແລ້ວນະ ຕິດແບບອອກຍາກທີ່ສຸດເລີຍ. ມີແຕ່ບໍ່ອັນນ່າ ຝາກເງິນໃຫ້ມັນ ບໍ່ສົນເລີຍ ບໍ່ຝາກ ມີແຕ່ໂຮມເງິນໂຮມຄຳນະ ແພງໂຕເອງນະ ມີຄວາມສຸກຫຼາຍກວ່າ. ຮັກສາເງິນ ຮັກສາຄຳ ຮັກສາໂຕເອງ ມັນຊິມີຄວາມສຸກຫຼາຍກວ່າອີກຫັ້ນນະ. ເອົ້າ ທຸກຄົນເລີຍເນາະ ຍັງຫຼາຍ ຍັງບໍ່ໄດ້ເປີດເບິດ ຕຸສິດຍັງບໍ່ໄດ້ເປີດເບິດເດ້. ລາວກໍຢາກອະທິບາຍແບບນີ້ ທຸກຄົນເອີຍເນາະ ທຸກຄົນພໍຊິຈັບໃຈຄວາມໄດ້ບໍ່ບາດນີ້? ວ່າເລື່ອງທີ່ມັນເກີດຂຶ້ນມັນເປັນຈັ່ງໃດເນາະ? ບ່າວຍາລາວກໍຍອມຮັບຜິດກັນ ຫຼືວ່າບໍ່ເຂົ້າໃຈກັນ ເລື່ອງເງິນລາວວ່າ ກໍເລື່ອງເງິນ ປະເດັນ ເປັນປະເດັນມານະ ເລື່ອງເງິນລາວວ່ານະ. ຄືທຸກຄົນໄດ້ຟັງເນາະ ລາວເວົ້າວ່າ ຖ້າສະເພາະເມຍລາວນະ ລາວລ້ຽງກຸ້ມ ລາວໃຫ້ໃຊ້ ແຕ່ອັນນີ້ຝາກໄປສ່ຳໃດກໍບໍ່ພໍຈັກເທື່ອ ເງິນກໍບໍ່ເຫຼືອ ຈັກເງິນໄປໃສລາວວ່າ ມີແຕ່ວ່າຊື້ກິນເບິດ ທັງທີ່ອາທິດໜຶ່ງ 200 300 ລາວວ່າ ໜ້ອຍສຸດນະ 100 ເດ້ ຄັນເປັນເງິນລາວນີ້ ອາທິດລະລ້ານ ອາທິດລະ 2 ລ້ານກີບເດ້ 100 ນະ ສະເພາະໜ້ອຍໄດ້ລາວຝາກນະ. ບາດນີ້ 200-300 ຫຼຽນຕໍ່ອາທິດນີ້ ມັນຕົກຢູ່ ປາ ອາທິດໜຶ່ງ 5-6 ລ້ານ ຖືວ່າຫຼາຍອີ່ຫຼີພີ່ນ້ອງ ຄັນມັນແມ່ນແທ້ໃດ໋ ຄັນມັນເລື່ອງຈິງ. ແຕ່ວ່າໃບສະລິບ ໃບການໂອນເງິນນະ ທີ່ລາວສົ່ງມາໃຫ້ກະແມ່ນອີ່ຫຼີ ກະເຫັນຢູ່ທີ່ລາວສົ່ງມາໃຫ້ນະ. ແຕ່ວ່າຄັນວ່າເລື່ອງເງິນທີ່ມັນໄປໃສ ອັນນັ້ນບໍ່ຮູ້ຄືກັນເດີ ເພາະວ່າອັນນີ້ຕູ້ສິດອະທິບາຍອີກເທື່ອໜຶ່ງຕາມຄຳເວົ້າຂອງລາວເວົ້າເນາະ. ແລະບັດນີ້ນີ້ ສິ່ງທີ່ລາວບໍ່ພ້ອມອີກໂຕໜຶ່ງ ລາວບໍ່ເຫັນດີນີ້ ກະຄືອານ້ອງແດງບໍ ຜູ້ຍິງນີ້ເພິ່ນເອີ້ນອາບໍ ຫຼືອາວ ອັນເມຍບ່າວຍົວນະ ບໍ່ມີສິດເວົ້າ ລາວວ່າ ເພາະວ່າເຈົ້າເປັນພຽງດອງ ຄົນທີ່ມີສິດເວົ້ານີ້ ຜົວລາວເວົ້າແຫຼະໄດ້ ບ່າວຍົວເວົ້ານະລາວໄດ້ ເພາະວ່າອາດຊິເປັນອ້າຍຂອງນ້ອງແດງເດ້ ລາວວ່າມີສິດໃຫ້ເວົ້າໄດ້ ແຕ່ສຳລັບຜູ້ເປັນເມຍນີ້ແມ່ນລາວວ່າບໍ່ໃຫ້ເວົ້າລາວກັບເມຍລາວ ລາວວ່າ ບ່າວຍາ ລາວເວົ້າແບບນີ້ເນາະ ໃຫ້ຢູ່ຊື່ໆ ຄັນຜົວເຈົ້າເວົ້າແຫຼະໄດ້ ລາວວ່າເນາະ. ອັນນີ້ໃນມຸມມອງຂອງລາວເດີເນາະ ອັນນີ້ຕູ້ສິດອະທິບາຍ ຕູ້ສິດບໍ່ໄດ້ພ້ອມພຽງທາງໃດ ແຕ່ເວົ້າໃຫ້ມັນ ໃຫ້ຈະແຈ້ງເລື່ອງທີ່ມັນເກີດຂຶ້ນ ເພາະວ່າເຮົາກໍບໍ່ເຂົ້າໃຈອີ່ຫຍັງຫຼາຍດອກເນາະ. ແຕ່ວ່າລາວຢາກອະທິບາຍ ເພາະວ່າອາວອາເວົ້າມາແນວນັ້ນແຫຼະເດ້ກັບເມຍ ລາວກໍອະທິບາຍໃນມຸມຂອງລາວບາດນີ້ ບ່າວຍານະ. ແລະບາດນີ້ອີກອັນໜຶ່ງບາດນີ້ ບ່າວຍາວ່າ ລາວເວົ້າວ່າ ລາວກໍຍັງຈື່ຄລິບທີ່ຕອນລວມກັນ ທີ່ລົມກັນກັບພໍ່ບ້ານ ເວົ້າກັນຄັກແນ່ ມື້ໃດມື້ໜຶ່ງທີ່ນ້ອງແດງໄດ້ຜົວ ຕ້ອງໃຫ້ລາວຢູ່ກັບຜົວລາວ ລາວວ່າ. ກໍແມ່ນຢູ່ໃດ໋ ເຄີຍເວົ້າກັນຢູ່ໃດ໋ ມີເຂົາປ້າບຸນ ເຂົາບ່າວລອຍ ບ່າວຍົວ ອັນອາວອາກໍໄດ້ຍິນຄືກັນ ພໍ່ບ້ານກໍເວົ້າຢູ່ເນາະ. ແຕ່ວ່າບັດນີ້ທາງອາວກັບອາເຂົາເພິ່ນເວົ້າແນວນີ້ໃດ໋ພີ່ນ້ອງ ມຸມມອງຂອງເຂົານະ ເຂົາກໍຈະປະໃຫ້ຢູ່ ແຕ່ເຈົ້າຕ້ອງມາເອົາ ເຈົ້າຕ້ອງມາຮັບຜິດຊອບກ່ອນ ມາຢູ່ຄັກແນ່ ເຂົາເວົ້ານະ ຫຼືວ່າຄັນຊິເຮັດເຮືອນກະເຮັດເນາະ ເຂົາກໍຊິໃຫ້ນ້ອງແດງອອກແຕ່ຫັ້ນ ເຂົາວ່າ ຊິໄດ້ ເຂົາກໍເວົ້າແບບນີ້ເນາະ. ແລະບັດນີ້ນີ້ ເລື່ອງຫ້າມ ບັດນີ້ເລື່ອງຫ້າມນີ້ ບ່າວວຽງລາວໄປຫາເນາະ ອາວກັບອານ້ອງແດງນີ້ ເຂົາກໍວ່າເຂົາບໍ່ໄດ້ຫ້າມ ເຂົາວ່າເຂົາບໍ່ຫ້າມ ຖ້າວ່າຊິມາເຮັດເຮືອນຢູ່ບ້ານໂນນຍາງແຫຼະ ເອົານ້ອງແດງມາຢູ່ນະ ຄະແນນບ່າວຍານີ້ມາແລ້ວເຮັດໃຫ້ເຫັນ ເຂົາວ່າ ຖ້າຢາກປ່ອຍໃຫ້ມາດຽວນີ້ ເຂົາກໍບໍ່ປ່ອຍ ເຂົາກໍເວົ້າແບບຊີ້ເດ້ ເຂົາກໍອ້າງແບບນີ້ ເພາະວ່າເຂົາກໍເປັນຫ່ວງ ເຂົາວ່າເນາະ. ສ່ວນໂຕນີ້ ສ່ວນເລື່ອງດິນເລື່ອງເຮືອນ ແຕ່ຫຼັກໆກໍເລື່ອງເງິນນັ້ນແຫຼະ ເວົ້າງ່າຍໆວ່າບ່າວຍານີ້ ລາວກະເອໃຈ ຝາກມາຍາມໃດກໍເບິດ ຝາກມາຍາມໃດກໍເບິດແຫຼະ ເຂົາອາດຊິເຂົ້າຮູ້ກັນນັ້ນແຫຼະເນາະ ສອງຄົນສາມຄົນ ເຂົາບໍ່ຮູ້ວ່າເປັນຈັ່ງໃດ ແລະລາວເວົ້າວ່າເງິນຄຳນີ້ມັນບໍ່ແມ່ນແລ້ວ ເລື່ອງເງິນເລື່ອງຄຳນີ້ມັນບໍ່ໂອເຄແລ້ວ ລາວວ່າ ເບິດຫຼາຍແລ້ວ ລາວວ່າເນາະ. ແລະບັດນີ້ນີ້ ເລື່ອງດິນ ລາວວ່າ ເລື່ອງດິນນີ້ກໍບໍ່ໄດ້ປຶກສາລາວ ທັງທີ່ລາວບໍ່ຢາກໃຫ້ຂາຍ ລາວວ່າ ບໍ່ຢາກໃຫ້ຂາຍ ແຕ່ອາວອານີ້ຍົວະໃຫ້ນາງແດງນີ້ຂາຍ ລາວເວົ້ານະ ອາວອານີ້ຍົວະໃຫ້ນາງແດງນະຂາຍເດ້ ບ່າວຍາເວົ້ານະ ບ່າວອັນຜົວນາງແດງເວົ້ານີ້ ແຕ່ນາງແດງນີ້ລາວບໍ່ຮູ້ຈັກຫຍັງດອກເນາະ ທາງຜົວເວົ້ານະ ມັນຄົນບໍ່ເຕັມຮ້ອຍເຕັມພັນ ລາວວ່າ ເພາະວ່າລາວບໍ່ຢາກໃຫ້ຂາຍ ອະນາຄົດລາວຊິມາສ້າງມາສາ ມາເຮັດຮ້ານຂາຍເຄາະຂາຍເຄື່ອງ ມາປຸກມາສ້າງ ມາເຮັດເຮືອນເຮັດຊານ ລາວກໍຊິເຮັດ ລາວວ່າ ແຕ່ວ່າມັນກໍບໍ່ແມ່ນຕອນນີ້ ບໍ່ແມ່ນວ່າປຸບປັບຊິມາເຮັດດຽວນີ້ ລາວເວົ້າ ກໍໃຫ້ຫາເງິນຫາຄຳກ່ອນ ລາວວ່າ ມັນບໍ່ໄດ້ນ້ອຍ ເພື່ອຊິສ້າງຫັ້ນສ້າງນີ້ ລາວວ່າ ອັນນີ້ໃນມຸມມອງຂອງລາວ ກັບລາວຢາກເຮັດກໍໄດ້ ແຕ່ວ່າຕອນນີ້ນັ້ນລາວບໍ່ເຊື່ອອາວກັບອາແລ້ວ ລາວວ່າເນາະ. ເພາະວ່າຖ້າຊິເຮັດຊິສ້າງ ລາວຕ້ອງມາຢູ່ພີ້ ແລ້ວລາວກໍຈັ່ງເຮັດ ລາວວ່າ ແລ້ວກໍລາວກໍຢູ່ນຳ ແລ້ວກໍມີຊື່ລາວນຳ ໃຫ້ເຊັນພໍ່ບ້ານ ລາວເວົ້ານະ ຫ້າມຂາຍອີ່ຫຍັງຈັ່ງຊີ້ ທຳນອງນີ້ເນາະ ລາວເວົ້ານະ. ແຕ່ວ່າເລື່ອງດິນບາດນີ້ ອາວກັບອາພັດ ເພິ່ນເວົ້າວ່າເພິ່ນນີ້ເອົາເງິນໄປຈຳແລ້ວ 50,000 ຖ້າບໍ່ໄປຊື້ ບໍ່ໄປເອົາ ເຂົາກໍເອົາເງິນສ່ວນນັ້ນລະລະ ເຂົາຈະບໍ່ສົ່ງຄືນ ອ້າວ ເນາະ. ບາດນີ້ໂດຍທີ່ບ່າວຍາເວົ້າວ່າ ໂດຍທີ່ບໍ່ໄດ້ປຶກສາຫາລືລາວ ຊິເອົາເງິນໄປຈຳ ຊິໄປຊື້ດິນເປັນຂອງນ້ອງແດງ ຊິເອົາດິນໄປຂາຍກໍບໍ່ໄດ້ປຶກສາລາວ ແລະກະ ປຶກສາທາງຍາດພີ່ນ້ອງຂອງນ້ອງແດງ ທາງເບື້ອງປ້າບຸນກະເຂົາບໍ່ໄດ້ຢາກໃຫ້ຂາຍ ແຕ່ວ່າທາງນັ້ນຊິຂາຍ. ບາດນີ້ບ່າວຍາເວົ້າແບບນີ້ພີ່ນ້ອງເນາະ. ແລ້ວກະມື້ທີ່ຂ້ອຍໂທຫາກະ ອາວອານ້ອງແດງກະເວົ້າຈາກປາກອີ່ຫຼີວ່າຈະຂາຍ ທາງປ້າບຸນ ພີ່ນ້ອງທາງປ້າບຸນກະບໍ່ໄດ້ພ້ອມ ແຕ່ວ່າທາງນັ້ນຊິຂາຍ ເພາະວ່ານາງແດງຢາກຂາຍ ເພິ່ນເວົ້າແບບຊັ້ນເນາະ. ອັນນີ້ໃນມຸມມອງຂອງອາວກັບອາ ແລະ ບ່າວຍາລາວເວົ້າວ່າ ເມຍລາວນີ້ຕິດເຂົາແຮງແລ້ວ ຖືກເຂົາຍົວະ ຖືກເຂົາຕົວະແລ້ວ ແຕ່ວ່າລາວນີ້ບໍ່ຢາກຜິດກັນ ເພາະວ່າລາວຮູ້ເລື່ອງລາວທຸກຢ່າງ ແລະ ລາວຢາກໃຫ້ເວົ້າໂອ້ລົມກັນ ລາວວ່າຢາກຄຸຍໃຫ້ເຂົ້າໃຈກັນ ແລະກະໂດຍຄັນວ່າອາວກັບອາບໍລິສຸດໃຈນີ້ ແມ່ນບໍ່ຢາກໃຫ້ຂາຍ ລາວເວົ້ານາ ຢູ່ບ້ານໂນນຍາງນີ້ ລາວບໍ່ຢາກໃຫ້ຂາຍ ລາວວ່າເນາະ. ເອົາ ທຸກຄົນວ່າຈັ່ງໃດພີ່ນ້ອງເອີຍ ເລື່ອງລາວທີ່ມັນເກີດຂຶ້ນ ແລະກະໜັກໄປກວ່າຫັ້ນບາດນີ້ ຖ້າອາວກັບອາຍັງເປັນແບບນີ້ ນ້ອງແດງກໍຍັງເປັນແບບນີ້ ລາວຊິຢຸດຕິ ລາວຈະບໍ່ຝາກເງິນຝາກຄຳມາ ເຜີໆລາວອາດຊິປະນ້ອງແດງໄດ໋ພີ່ນ້ອງເອີຍ. ບາດນີ້ລາວຊິງຽບໄປເລີຍ ລາວວ່າ ລາວວ່າບໍ່ໄຫວ ລາວວ່າຖ້າເປັນແບບນີ້ ຂ້ອຍກະອຸກໃຈ ຢາກຊ່ອຍຢູ່ ອີ່ຕົນນາງແດງ ຮັກນາງແດງ ແຕ່ບໍ່ໄຫວນຳອາວກັບອາ ລາວວ່າ ລາວເວົ້າມາແບບນັ້ນໄດ໋ ທຸກຄົນເອີຍເນາະ ທຸກຄົນກໍໄດ້ຍິນເນາະ. ແລະບັດນີ້ນາງແດງກໍສົ່ງຂໍ້ຄວາມສຽງມາເວົ້າແບບນັ້ນໂລດ ລາວໂລດລອຍເລີຍພີ່ນ້ອງ ລາວໂລດເມື່ອຍເລີຍ ຜູ້ເປັນຜົວນະເນາະ. ຄືທຸກຄົນໄດ້ຍິນນັ້ນແຫຼ້ວ ນາງແດງເວົ້າຢາກໄດ້ 1000 ໂດລາວ່າຊັ້ນເດ ພີ່ນ້ອງເອີຍເນາະ ນີ້. ເຈົ້າມັກເມຍເຈົ້ານັ້ນ ຄັນວ່າເຈົ້າມັກເຮົາຈິງນັ້ນ ເຈົ້າຕ້ອງໃຫ້ເຮົາຫຼາຍກວ່ານີ້ ເຈົ້າຕ້ອງໃຫ້ເຮົາ 1000 ອັນນີ້ນະ ເຮົານະບໍ່ແມ່ນເມຍເຈົ້າ ເຮົານະຄືວ່າເປັນຜູ້ສາວກັນນີ້ແລ້ວ. ໂອ້ຍເນາະ ເຂົາວ່າມັກກັນອີ່ຫຼີ ອັນນີ້ ອັນນີ້ເຂົາວ່າໃຫ້ 1000 ເຂົາໃຫ້ເມຍເຂົາ ອັນນີ້ຕ້ອງໃຫ້ກະສ່ຳວ່າເດັກນ້ອຍຊື້ຂະໜົມກິນ ມັນບໍ່ແມ່ນດອກເມຍກັນຜົວກັນດອກອັນນີ້. ຄືຕອນນີ້ນີ້ບ່າວຍານີ້ເນາະ ລາວອາດຊິຊວດຫົວເມືອແຫຼະ ລາວອາດຊິຊວດຫົວເມືອແຫຼະວ່າລາວນີ້ເບິດເງິນຫຼາຍ ວ່າຊັ້ນຊະເນາະ. ອັນໃນມຸມມອງຂອງລາວຫັ້ນນະ ວ່າເຂົາບໍ່ໄດ້ຮັກລາວ ເຂົາຮັກເງິນລາວຊີ້ນະ ຫຼືວ່າແນວໃດເນາະ ລາວອາດຊິຊວດຫົວເມືອແລ້ວ. ແລ້ວກະສ່ວນທີ່ຈິງນັ້ນລາວເວົ້ານະ ຖ້າຫາກວ່າບໍ່ເກີນໄປນີ້ ລາວກໍຍັງຊິສົ່ງໃຫ້ຄືເກົ່າເງິນນະ ແຕ່ວ່າສົ່ງໃຫ້ເມຍລາວຕ່າງຫາກ ນ້ອງແດງນະ. ແລ້ວກະອາວກັບອານີ້ ຖາມວ່າລາວຊິປະຊິຖິ້ມບໍ່ ລາວກໍຊິບໍ່ປະບໍ່ຖິ້ມ ລາວວ່າ ລາວກໍຊິສົ່ງໃຫ້ຢູ່ບາງສ່ວນ ລາວກໍຊິໃຫ້ໃຊ້ນຳ. ແຕ່ຄວາມໝາຍລາວເວົ້ານີ້ ອ້າຍກັບເອື້ອຍນ້ອງແດງນີ້ ອາວກັບອານີ້ ຖືວ່າເກີນໄປ ລາວວ່າ ເກີນໄປເນາະ ເກີນໄປໂດຍບໍ່ມີເຫດຜົນອີ່ຫຍັງເລີຍ ລາວວ່າເນາະ. ເພາະຊັ້ນແຫຼະ ລາວຮັບບໍ່ໄດ້ ລາວວ່າ ລາວຮັບບໍ່ໄດ້ ລາວຢາກເອົາເມຍລາວອອກມາຈາກຫັ້ນ ຖ້າວ່າ ແຕ່ວ່າມັນເປັນໄປໄດ້ຍາກ ລາວວ່າ ດຽວນີ້ນະ ນາງແດງນະຟັງຄວາມເຂົາ ລາວວ່າ ນາງແດງນີ້ບໍ່ຈັກຫຍັງ ນາງແດງນີ້ຟັງຄວາມເຂົາ ຕໍ່ໃຫ້ລາວຊິເຮັດເຮືອນ 10 20 ຊັ້ນ ນາງແດງກໍບໍ່ມາຢູ່ ນາງແດງເວົ້ານະ ມີແຕ່ຊິຂາຍດິນຕອນນັ້ນ ເພາະວ່າທາງນັ້ນນະຍົວະໃຫ້ຂາຍແລ້ວ. ມຸມມອງຂອງບ່າວຍາ ແຕ່ລາວວ່າບໍ່ຢາກຜິດກັນ ໃນເມື່ອທາງນັ້ນອອກຄລິບກ່ອນ ທາງນີ້ກໍເລີຍອອກຄລິບ ແລ້ວລາວວ່າຢາກໃຫ້ລົມກັນ ຢາກໃຫ້ເຂົ້າໃຈ ສຳຄັນ ຄັນບໍລິສຸດໃຈ ຄັນບໍ່ມີເງື່ອນງຳຫຍັງ ລາວວ່າບໍ່ຢາກໃຫ້ຂາຍດິນບ້ານໂນນຍາງນະ ອະນາຄົດລາວຍັງຊິມາເຮັດມາສ້າງຢູ່ ລາວວ່າ ແຕ່ໃຫ້ມາເຮັດເຮືອນຕອນນີ້ໂລດ ຊ່ວງທີ່ມັນວຸ່ນວາຍ ຊ່ວງທີ່ມັນຍັງບໍ່ລົງໂຕ ລາວກໍບໍ່ເຮັດ ລາວເວົ້າເນາະ ເພາະວ່າລາວເບິດໜີ້ມາຫຼາຍແລ້ວ ລາວເບິດໜີ້ ລາວທະແມ່ງໃຈມານີ້ ລາວວ່າ ໃຫ້ຍາມໃດເບິດ ເງິນໃຫ້ຍາມໃດເບິດ ລາວວ່າ ໜັກໄປກວ່າຫັ້ນ ບາດນີ້ຖ້າວ່າທາງນີ້ ທາງອາວອາກັບທາງນ້ອງແດງບໍ່ມີການປ່ຽນແປງຫຍັງ ຖືວ່າລາວຈະຢຸດຕິ ລາວຈະບໍ່ສົ່ງເງິນມາແລ້ວ ພີ່ນ້ອງເອີຍເນາະ ຖືວ່າລາວຊິງຽບໄປເລີຍ ນ້ອງແດງອາດຊິບໍ່ໄດ້ໃຊ້ເງິນໃຊ້ຄຳແລ້ວ ບາດນີ້ຊິບໍ່ມີໃຜຝາກມາໃຫ້ໃຊ້ແລ້ວ ບາດນີ້ກໍອາດຊິຂາຍໄຮ່ຂາຍນາເນາະ ທຳນອງນັ້ນ ພີ່ນ້ອງເອີຍ. ຖ້າຟັງເບິ່ງເນາະ ບ່າວວຽງວ່າຊິໄປຫາອາວກັບອາ ເພິ່ນຊິວ່າຈັ່ງໃດບາດນີ້ ຖ້າເບິ່ງນຳກັນ ຖ້າເບິ່ງທາງນັ້ນ ວ່າທາງນັ້ນຈະອະທິບາຍຈັ່ງໃດ ຫຼືວ່າຖ້າຕູ້ສິດມີເວລາວ່າງ ຕູ້ສິດຈະໂທຫາທາງນັ້ນ ວ່າທາງນັ້ນຈະອະທິບາຍຈັ່ງໃດ ໃນເມື່ອຜົວນ້ອງແດງວ່າມາແບບນີ້ເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ຕູ້ສິດກໍຊິໄດ້ຂໍໂຕຈົບຄລິບ ຖືວ່າລາໄປກ່ອນພີ່ນ້ອງເອີຍເນາະ. ກໍຂອບບຸນຂອບຄຸນສຳລັບ FC ພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນທີ່ເບິ່ງຄລິບແຕ່ຕົ້ນຈົນຈົບ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ຂໍໃຫ້ສຸຂະພາບແຂງແຮງ ບຸນຮັກສາ ເທວະດາຄຸ້ມຄອງເດີ ເບິດທຸກຄົນເດີ. ສຸດທ້າຍນີ້ ຕຸສິດກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ.